ເລື່ອງນີ້ໃຫ້ຊື່ມາວ່າ ດ່າບໍ່ເປັນ. ດ່າບໍ່ເປັນວ່າຊັ້ນ. ບ່າວເຕີງນາມສົມມຸດ ສິກໃໝ່ໆ ປະຜ້າໄກຈີວອນ ເປັນສາມັນຊົນແຫຼະ ຍ້ອນມັກຜູ້ສາວ ຢາກສິກເອົາເມຍ. ຄິດໄດ້ຄິດດີກໍໄປລົມສາວໃກ້ວັດຫັ້ນແຫຼະ. ສາວຫັ້ນກໍລຶ້ງກັນແຕ່ຄາວເປັນພະເປັນຈົວວ່າຊັ້ນຊະ ກໍເລີຍໄປລົມກັນ. ເຕີງກໍບໍ່ເຄີຍລົມຈັກເທື່ອ ກໍບໍ່ມີຈັກແນວຊິເວົ້າແລ້ວ. ຫຼັງຈາກຜູ້ສາວເຊີນຂຶ້ນເຮືອນໄປແລ້ວ ເຕີງກໍລົມໄປໄລຍະໜຶ່ງ ແລ້ວກໍເລີຍເອີ່ຍຜະຫຍາຂຶ້ນ ສາວເປັນຈານເປັນທິດວ່າ ມັກນ້ອງຈຶ່ງໄລ່ມາ ມັກຮອຍໜ້າກໍຈຶ່ງຈູບ ຈູນພູນຂາວຄືນ້ອງນີ້ຄົງຊິຮ້າຍ ລາບໍ່ເປັນນານ້ອງນາ ວ່າຊັ້ນຊະ. ທາງຜູ້ສາວໄດ້ຍິນອ້າຍບ່າວເວົ້າຈັ່ງຊັ້ນ ກໍຈຶ່ງຫຼົງປາກໄປວ່າ ຫາກິນເຈົ້າ ນ້ອງກໍອາຍຕົວະເນາະ ເວົ້າລະຂາວຈູນພູນ ໃຜອີເລື່ອງເອີເຮີ ຄືຜ້າຄຸມເພິ່ນຫັ້ນ.